ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບທ່າທີທີ່ຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ. ການຫາຍໃຈບໍ່ອອກແມ່ນການຢຸດຫາຍໃຈດ້ວຍເຫດວ່າກາສອົກຊີເຈນບໍ່ເຂົ້າໄປໃນປອດໄດ້. ເຮົາຈະມີຊີວິດບໍ່ໄດ້ຖ້າບໍ່ຫາຍໃຈ, ເພາະອະໄວຍະວະທຸກຢ່າງພາຍໃນຮ່າງກາຍຕ້ອງການກາສອົກຊີເຈນ. ສາເຫດທີ່ພາໃຫ້ຫາຍໃຈບໍ່ອອກມີຢູ່ວ່າ ໜຶ່ງ ຫາຍໃຈເອົາອາກາດທີ່ບໍ່ມີກາສອົກຊີເຈນພຽງພໍ ເຊັ່ນ ຄົນທີ່ຖືກຂັງຢູ່ໃນຮີບ ຫຼື ຢູ່ໃນຕູ້. ສອງ ຫາຍໃຈເອົາອາກາດທີ່ມີພິດ ເຊັ່ນ ຄວັນໄຟ, ອາຍຖ່ານຫີນ, ຄວັນລົດ. ສາມ ມີສິ່ງຂອງຕັນທາງຫາຍໃຈ ເຊັ່ນ ແກ່ນໝາກໄມ້, ນ້ຳ. ສີ່ ການຢຸດເຊົາເໜັງຕີງຂອງການຫາຍໃຈ ເຊັ່ນ ຊັອກໄຟຟ້າ, ຟ້າຜ່າ, ພະຍາດ ເຊັ່ນ ບາດທະຍັກ, ເປ້ຍລ່ອຍ, ຢາເບື່ອບາງຊະນິດ ກໍມີຢູ່ວ່າ ຢານອນຫຼັບ, ຢາລະງັບ ແລະ ອີກຢ່າງໜຶ່ງຄືພິດເບື່ອ ເຊັ່ນ ງູເຫົ່າ, ງູຈົງອາງ. ອາການສະແດງອອກກໍຄື ມີອາການຫາຍໃຈຢຸດ, ໜັງແລ່, ຈັບກຳມະຈອນຍາກ, ຄ່ອຍ ຫຼື ຊ້າ, ບໍ່ຮູ້ສຶກຕົວ, ບໍ່ຮູ້ເມື່ອຄີງ, ການປິ່ນປົວ. ໜຶ່ງ ຕັດຕົ້ນເຫດທີ່ເກີດຂຶ້ນຖ້າເຮັດໄດ້. ສອງ ກວດໃຫ້ຄັກແນ່ວ່າບໍ່ມີຫຍັງຕັນທາງຫາຍໃຈ. ສາມ ເຮັດການຜາຍປອດໃນທັນໃດ. ທຸກວິນາທີເປັນໄລຍະ. ການຜາຍປອດແມ່ນການເຮັດໃຫ້ອາກາດເຂົ້າ ແລະ ອອກປອດ ໃນເມື່ອການຫາຍໃຈທຳມະດາຢຸດ. ການຜາຍປອດຕ້ອງເຮັດຈົນກວ່າການຫາຍໃຈທຳມະດາຈະກັບຄືນມາ ຫຼື ຈົນກວ່າຜູ້ຊ່ຽວຊານບອກວ່າບໍ່ມີປະໂຫຍດແລ້ວ. ສີ່ ໃຫ້ຄວາມອົບອຸ່ນແກ່ຄົນເຈັບດ້ວຍຜ້າຫົ່ມ, ແກ້ເສື້ອປຽກຊຸ່ມອອກ. ການອະທິບາຍກໍໝົດພຽງເທົ່ານີ້, ຜິດພາດປະການໃດ ຂໍອະໄພ.